ສະບາຍດີ, ນ້ອງຊື່ນາງສາວ ສິລິນະດາ ສຸກທົນ, ລະຫັດນິສິດ 670101100026. ມື້ນີ້ນ້ອງຊິມາອ່ານສອງເລື່ອງ. ເລື່ອງທີໜຶ່ງກໍຄືເລື່ອງເພງລາວທີ່ອະມະຕະທີ່ສຸດ. ເພງລາວທີ່ຂ້ອຍໄດ້ຟັງຜ່ານມາມີຫຼາຍບົດເພງທີ່ມ່ວນ. ຂ້ອຍຄິດວ່າເພງລາວມ່ວນທີ່ສຸດແມ່ນເພງເຢັນສະບາຍຊາວນາ ທີ່ແຕ່ງໂດຍທ່ານ ສຸບັນ ສຸວັນນະວົງ ຊຶ່ງແມ່ນທ່ານ ບົວເງິນ ຊາພູວົງ ເປັນຜູ້ຮ້ອງທຳອິດ. ແລະ ຂ້ອຍຍັງເຊື່ອວ່າເປັນບົດເພງທີ່ຄົນຮູ້ຈັກຫຼາຍກວ່າໝູ່. ຂ້ອຍຄິດວ່າບົດເພງເຢັນສະບາຍຊາວນາ ເປັນເພງທີ່ອະມະຕະ ຍ້ອນວ່າມັນເວົ້າກ່ຽວກັບຊີວິດການເປັນຢູ່ ແລະ ວັດທະນະທຳຂອງຄົນລາວ. ສະນັ້ນ, ມັນຈຶ່ງເປັນບົດເພງທີ່ມ່ວນທີ່ສຸດ. ນອກຈາກນັ້ນ, ບົດເພງເຢັນສະບາຍຊາວນາ ຍັງເວົ້າເຖິງອາຊີບຂອງຊາວນາ. ເມື່ອໄດ້ຍິນບົດເພງນີ້ແລ້ວ, ຄືກັບວ່າເຮົາພວມຢືນຢູ່ກາງທົ່ງນາ. ດັ່ງນັ້ນ, ເນື້ອໃນບົດເພງຈຶ່ງສະແດງເຖິງການດຳລົງຊີວິດຂອງຄົນລາວໄດ້. ຂ້ອຍຄິດວ່າຄົນລາວສ່ວນຫຼາຍເຄີຍໄດ້ຍິນເພງນີ້ ແລະ ຮ້ອງໄດ້, ເພາະວ່າເປັນເພງທີ່ຮ້ອງງ່າຍ, ຄຳສັບບໍ່ຍາກ, ມີຈັງຫວະ ແລະ ທຳນອງທີ່ມ່ວນ. ນອກຈາກນີ້, ຄົນລາວຍັງໄດ້ນິຍົມໃຊ້ເພງນີ້ໃນການຟ້ອນເວລາມີງານລ້ຽງຕ່າງໆ ເພື່ອສະແດງເຖິງການສົ່ງເສີມການອະນຸລັກ ແລະ ການປົກປັກຮັກສາວັດທະນະທຳອັນດີງາມຂອງຊາດລາວ. ຂ້ອຍຄິດວ່າເພງນີ້ເປັນທີ່ນິຍົມຢູ່ຕ່າງປະເທດ, ຍ້ອນວ່າເວລາທີ່ຄົນລາວເດີນທາງໄປຕ່າງປະເທດ, ສ່ວນຫຼາຍກໍຈະຮ້ອງເພງນີ້ເຊັ່ນດຽວກັນ. ບໍ່ພຽງແຕ່ເທົ່ານັ້ນ, ຍັງເປັນການເຜີຍແຜ່ແລກປ່ຽນວັດທະນະທຳລາວໃຫ້ຄົນຕ່າງປະເທດໄດ້ຮູ້ຈັກບົດເພງທີ່ນີ້ຫຼາຍຂຶ້ນ. ເພາະວ່າຂ້ອຍເຫັນຄົນຕ່າງປະເທດສາມາດຮ້ອງເພງນີ້ໄດ້ ແລະ ບາງປະເທດກໍແປເນື້ອຮ້ອງເປັນພາສາຂອງເຂົາເຈົ້າອີກດ້ວຍ. ສະຫຼຸບແລ້ວ, ບົດເພງເຢັນສະບາຍຊາວນາ ເປັນບົດເພງທີ່ອະມະຕະ ຍ້ອນວ່າຄົນລາວສ່ວນຫຼາຍເຄີຍເປີດຟັງ ແລະ ຮ້ອງເພງນີ້ໄດ້. ມັນເວົ້າກ່ຽວກັບຊີວິດການເປັນຢູ່ ແລະ ວັດທະນະທຳຂອງຄົນລາວ, ສາມາດເປັນບົດເພງທີ່ນຳໄປແລກປ່ຽນວັດທະນະທຳກັບຕ່າງປະເທດ. ສະນັ້ນ, ພວກເຮົາທຸກຄົນຄວນອະນຸລັກ, ປົກປັກຮັກສາ ແລະ ສົ່ງເສີມໃຫ້ມີການນຳໃຊ້ບົດເພງນີ້ຢ່າງກວ້າງຂວາງ, ທັງພາຍໃນ ແລະ ຕ່າງປະເທດ. ເລື່ອງທີສອງຄືເລື່ອງບຸນທາດຫຼວງ. ໂອ້ໜໍ 12 ເພັງ ແມ່ນມື້ສານສືບຂອງຄວາມ ນັບໜຶ່ງເປັນປາງບຸນສືບມານານແລ້ວ. ເດີ່ນທາດຫຼວງເປັນໝ່ອງຊາວລາວໂຮມຮ່ວມບຸນທາດຫຼວງມ່ວນແມງ ມີຂຶ້ນຄູ່ປີ, ມີຮອດການລະຫຼິ້ນຫຼາຍແບບໃນງານ, ການສະແດງດີໆ, ເອິບຈຳລຳຟ້ອນ, ທັງລະຄອນນຳພ້ອມ, ກາຍະສິນລຳເລື່ອງ. ໃຈເບີກບານຊື່ນຊ້ອຍ ຍາມໄດ້ທ່ຽວຊົມແທ້ໃດ. ບາງຄົນຖືດອກໄມ້, ທຽນແຫ່ເປັນວົງຍ່າງອ້ອມອົງເຈດີ, ຂາບບູຊາພ້ອມ. ໃຜກໍຈິງໃຈນ້ອມ ໃນທຳທ່ຽວເພິ່ງ ແຫ່ງແຫ່ຜາສາດເຜິ້ງ ມາໄຫວ້ທາດຫຼວງ. ຄັນວ່າຍາມຢາກເຂົ້າ ແນມຊອກແນວກິນ, ເຂົ້າຫຼາມມີຄົນຂາຍ, ໄກ່ແປ້ງປົງປີ້ງ, ແລ້ວຈຶ່ງໄປຫາຊື້ຂອງລາຄາຖືກ, ສິນຄ້າແນວຢາກໄດ້ ມີແທບຄູ່ແນວ. ງານບຸນເປັນບ່ອນເຕົ້າແພງເພື່ອນພົງສາ ເຮັດໃຫ້ໃຈກົມກຽວ ຜູກພັນແພງຕຸ້ມ. ມື້ເລີກບຸນເລີຍໄດ້ຕີຄີຂັນແຂ່ງ ເປັນກິລາເກົ່າກີ້ ບຸນນີ້ສືບມາ. ຄັນວ່າເຖິງກວບມື້ບຸນທາດຍາມໃດ ໃຈຊື່ນຊົມເບີກບານ ມ່ວນໃນມະມຸມມັດໂນແມງ ເພາະວ່າບຸນປາງນີ້ມີຫຼາຍແນວເບິ່ງ ທັງໄດ້ເຫັນພີ່ນ້ອງຮຽງຫຸ້ມຫໍ່ຫອມແທ້ແລ້ວ.